ລ້ວກະຕາມຫວ່າງມັນເນາະ ປູກເຂົ້າໂພດໄປພຸ້ນເລີຍ. ເພາະວ່າໃນຫວ່າງໝາກເງາະນີ້ເນາະ ໃນລະຫວ່າງແຖວໝາກເງາະແຕ່ນີ້ຫານີ້ນີ້ ເຮົາບໍ່ໄດ້ປູກມັນໃສ່ເນາະ ກໍຄືບ່ອນມັນວ່າງ ກໍເລີຍວ່າປູກເຂົ້າໂພດໃສ່ ດີກວ່າຊິປະໃຫ້ມັນວ່າງຊື່ໆ ທຸກຄົນ. ເຮົາຕ້ອງໃຊ້ພື້ນທີ່ເຮົາໃຫ້ມັນຄຸ້ມຫັ້ນແຫຼະເນາະ ທຸກຄົນເນາະ ດີກວ່າຊິປະມັນວ່າງຊື່ໆ. ນີ້ກໍເປັນວິຖີຊີວິດຂອງຄົນຢູ່ເຂດນອກເນາະ ທຸກຄົນເນາະ ແຕ່ວ່າມັນກໍຂຶ້ນກັບຄົນຄືກັນເນາະ ວ່າເຮົາມັກວິຖີຊີວິດແນວໃດ. ກໍຄືພໍ່ບ້ານກ້ອຍນີ້ມັກວິຖີຊີວິດສະໄຕແບບເຮັດສວນເນາະ ທຸກຄົນເນາະ ມັກການເຮັດສວນຫຼາຍກວ່າ. ແຕ່ວ່າຖາມວ່າອາຊີບແນວອື່ນກໍເຮັດບໍ່ ກໍເຮັດຄືກັນເນາະ ທຸກຄົນເນາະ. ແຕ່ວ່າ ສະບາຍດີທຸກຄົນເນາະ ມື້ນີ້ພໍ່ບ້ານກ້ອຍຊິພາທຸກຄົນມາເລາະເບິ່ງສວນເນາະ ຫຼັງຈາກທີ່ເຮົາໃສ່ຝຸ່ນໝາກເງາະແລ້ວ ຫຼັງຈາກທີ່ເສຍຫຍ້າແລ້ວເນາະ ກໍບໍ່ໄດ້ມາຈອບສວນດົນ. ມື້ນີ້ກໍເລີຍວ່າຊິມາເລາະເບິ່ງ ມາເກັບໝາກແຕງ ເກັບໝາກພິກຕ່າງໆເນາະ ທຸກຄົນເນາະ. ແນວໃດທີ່ວ່າເຮົາຢາກໄດ້ ເຮົາກໍຊິເກັບເມືອເນາະ ທຸກຄົນເນາະ. ມາເບິ່ງນຳກັນວ່າສວນພໍ່ບ້ານກ້ອຍມັນຊິງາມປານໃດເນາະ ທຸກຄົນເນາະ ໝາກເງາະຊິງາມປານໃດ. ແຕ່ວ່າຫຼັກໆຕອນນີ້ທີ່ເຮົາມາຕອນນີ້ກໍແມ່ນເພື່ອມາຫາໝາກສາລີເນາະ ທຸກຄົນເນາະ ມາຫາໝາກສາລີ ເກັບໝາກເຂົ້າໂພດ ວ່າມັນຊິມີບໍ່ ຫຼືວ່າມັນບໍ່ມີເນາະ ທຸກຄົນເນາະ. ຕອນນີ້ກໍໄດ້ເວລາເລາະ ໃສ່ເສື້ອສອງຊັ້ນອີກ ບໍ່ໄດ້ທາຢາກັນຍຸງເນາະ ກໍເລີຍວ່າໃສ່ເສື້ອສອງຊັ້ນ ເພື່ອວ່າເວລາຍຸງມັນກັດ ແລ້ວກະມັນກະຊິບໍ່ເປັນຫຍັງເນາະ ທຸກຄົນເນາະ. ມັນຕົ້ນກະສູງຈັ່ງຊີ້ເລີຍທຸກຄົນ ສູງພຽງເອິກພຽງຄໍເລີຍ. ນີ້ກໍຄືຕົ້ນໝາກເງາະທີ່ວ່າເຮົາໃສ່ປຸ໋ຍໄປຊຸດກ່ອນເນາະ ທຸກຄົນເນາະ ຂຽວງາມເນາະ. ກໍຄືເຮົາໃສ່ປົນກັນເນາະ ບາງຕົ້ນກໍເຮົາໃສ່ແຕ່ປຸ໋ຍຄອກເນາະ ກໍຄືຂີ້ງົວ ແລ້ວກໍບາງຕົ້ນກໍປົນປະສົມປຸ໋ຍເຄມີໃສ່ເນາະ ກໍຄືປຸ໋ຍເມັດ ປົນກັນເນາະ ທຸກຄົນເນາະ ປົນກັນ ໃສ່ປົນກັນ. ຕອນນີ້ເຮົາກໍຊິເລາະເບິ່ງເອົາ ຕອນນີ້ເຮົາກໍຊິເລາະເກັບໝາກເຂົ້າໂພດກ່ອນ ທຸກຄົນເນາະ. ເບິ່ງແຫຼະ ຕອນເຮົາຊິອອກເມືອຈາກສວນໂຕນີ້ ແຕ່ຄາວເສຍຫຍ້າແລ້ວຫັ້ນ ເຂົ້າໂພດມັນເລີ່ມແກ່ແດ່ລະ ເລີ່ມແກ່ ເລີ່ມເປັນຝັກລະ. ມາເບິ່ງຕອນນີ້ ຈັກວ່າແກ່ໝົດແລ້ວບໍ່ຈັກ. ເບິ່ງຕົ້ນໂຕນີ້ເນາະ ທຸກຄົນເນາະ ຫ້າວແຫຼະ ບໍ່ໄດ້ມາ ຕອນເປັນຝັກບໍ່ໄດ້ມາເນາະ ທຸກຄົນເນາະ. ຕອນນີ້ມາເບິ່ງຕອນນີ້ ໝາກຫ້າວແລ້ວທຸກຄົນ ແຕ່ວ່າຄືຊິບໍ່ແກ່ປານໃດເນາະ ເພາະວ່າແນວມັນແບບ ເປືອກມັນເຫຼືອງ ແຕ່ວ່າມັນຍັງກິນໄດ້ເນາະ ທຸກຄົນເນາະ. ນີ້ຍັງອ່ອນໆ ນຸ່ມໆ ຢູ່ເນາະ ເຮົາກໍຊິຫັກເອົາເລີຍທຸກຄົນ. ໃສ່ກະຕ່າເລີຍ. ມັນກະປູກບໍ່ຫຼາຍເນາະ ທຸກຄົນເນາະ ປີນີ້ເນາະ ປູກໜ້ອຍດຽວ. ຂໍມົດອອກກ່ອນ. ໂອ້ ມົດຫຼາຍຂະໜາດພຸ້ນ ມີແຕ່ມົດຄັນ. ຫຼັງຈາກເກັບໂຕທາງຫຼັງແລ້ວເນາະ ເຮົາກໍຊິໄປເກັບແຖວຕໍ່ໄປ ເຮົາຊິເລາະໄປເລື້ອຍໆເນາະ ທຸກຄົນເນາະ. ກໍມີຫຼາຍຢູ່ ແຕ່ວ່າເຮົາຊິບຸປ່າມັນໄປເນາະ. ມັນກໍສູງແຮງຈົນລຸຫົວເລີຍທຸກຄົນ ບ່ອນມັນງາມເນາະ ບ່ອນມັນງາມ ບ່ອນໃດມັນງາມ ຢ້ານແຕ່ມັນລົ້ມຕິທຸກຄົນເອີຍ. ສູງຈົນລຸຫົວລະ ມັນກໍໄດ້. ຕອນເຮົາມາໃສ່ປຸ໋ຍໝາກເງາະນີ້ກະ ມັນບໍ່ທັນສູງສ່ຳເນາະ ມັນຍັງຕ່ຳໆ ພຽງເອິກ ພຽງອັນນີ້ຍັງຕ່ຳຢູ່ ແຕ່ວ່າມາຊຸດນີ້ນີ້ມັນສູງແຮງ. ນີ້ເລີຍທຸກຄົນ ບຸປ່າສາລີເຂົ້າໄປ ບຸປ່າເຂົ້າໂພດເຂົ້າໄປເນາະ. ແລ້ວເຮົາກະຊິມາເກັບເນາະ ທຸກຄົນເນາະ ເກັບວ່າໝາກເຂົ້າໂພດທາງຫຼັງນີ້ເນາະ ເຮົາຊິເກັບໂຕໃດມັນແກ່ ໂຕໃດມັນພໍດີເອົາໄປກິນເນາະ ທຸກຄົນເນາະ. ເຮົາກະຊິເກັບ ໂຕນີ້ກະຄືຕົ້ນເຂົ້າໂພດທີ່ວ່າເຮົາປູກໄວ້ຕາມແຖວໝາກເງາະເນາະ ບ່ອນທີ່ວ່າເຮົາບໍ່ໄດ້ປູກຕົ້ນກ້ວຍສັບໃສ່ ເຮົາປູກໄວ້ມັນເປັນແຖວເປັນຫວ່າງ ກະຄືນີ້ກະເປັນຕົ້ນເຂົ້າໂພດເນາະ. ສ່ວນວ່ານີ້ນີ້ກະເປັນຕົ້ນເງາະເລີຍ ໃກ້ໆກັນນີ້ທຸກຄົນເນາະ. ຕົ້ນເງາະກຳລັງຂຽວງາມທຸກຄົນ ໃກ້ໆກັນເນາະ ກະຄືຕົ້ນເງາະ ແລ້ວກະຕາມຫວ່າງມັນເນາະ ປູກເຂົ້າໂພດໄປພຸ້ນເລີຍ. ເພາະວ່າໃນຫວ່າງໝາກເງາະນີ້ເນາະ ໃນລະຫວ່າງແຖວໝາກເງາະແຕ່ນີ້ຫານີ້ນີ້ ເຮົາບໍ່ໄດ້ປູກມັນໃສ່ເນາະ ກະຄືບ່ອນມັນວ່າງ ກະເລີຍວ່າປູກເຂົ້າໂພດໃສ່ ດີກວ່າຊິປະໃຫ້ມັນວ່າງຊື່ໆ ທຸກຄົນ. ເຮົາຕ້ອງໃຊ້ພື້ນທີ່ເຮົາໃຫ້ມັນຄຸ້ມຫັ້ນແຫຼະເນາະ ທຸກຄົນເນາະ ດີກວ່າຊິປະມັນວ່າງຊື່ໆ. ມີແຕ່ໂຕແກ່ໆ ໂຕຫ້າວໆເນາະທຸກຄົນເນາະ. ເບິ່ງມັນ ຄືມັນແກ່ແນວນີ້ເນາະທຸກຄົນເນາະ. ດຽວເຮົາຊິປອກໃຫ້ທຸກຄົນເບິ່ງ. ມັນກໍພໍດີຕົ້ມເນາະທຸກຄົນເນາະ ພໍດີຈີ່. ແຕ່ວ່າໂຕນີ້ຢາກແກ່ໂພດເນາະທຸກຄົນເນາະ ກະຢ່າມັນ ກະຍັງໄດ້ຢູ່ເນາະທຸກຄົນເນາະ ຍັງເອົາໄປຕົ້ມໄດ້ຢູ່. ຕົວໃດທີ່ວ່າມັນແກ່ແຮງ ຫຼືວ່າມັນຫ້າວແຮງ ເຮົາກະຊິເອົາໄວ້ເຮັດແນວປີໜ້າເນາະທຸກຄົນເນາະ. ຢູ່ໄຮ່ຢູ່ສວນກະຊິປະມານນີ້ແຫຼະທຸກຄົນ ອາຊີບເຮັດສວນເນາະ ກະຄືຫາຢູ່ຫາກິນຕາມທຳມະຊາດ. ເວລາມີວຽກມີງານກະຈັ່ງໄດ້ເຂົ້າໄປໃນເມືອງເນາະທຸກຄົນເນາະ ເຂົ້າໄປຫຼິ້ນນຳໝູ່ນຳຄູ່ ຫຼືວ່າເຂົ້າໄປຊື້ເຄື່ອງຊື້ຂອງ. ແຕ່ຖ້າບໍ່ມີວຽກກະ ເຮົາກະບໍ່ໄດ້ໄປເນາະ ເຮົາກະຢູ່ແຕ່ສວນ ຄືແບບທຸກຄົນເຫັນນີ້ແຫຼະ. ຕົວນີ້ກະແກ່ຫຼາຍ ມົດເຈາະແລ້ວທຸກຄົນ. ຕົວນີ້ປະໄວ້ ມົດຫຼາຍ. ນີ້ກະເປັນວິຖີຊີວິດຂອງຄົນຢູ່ເຂດນອກເນາະທຸກຄົນເນາະ ແຕ່ວ່າມັນກະຂຶ້ນກັບຄົນຄືກັນເນາະ ວ່າເຮົາມັກວິຖີຊີວິດແນວໃດ. ກະຄືພໍ່ບ້ານກ້ອຍນີ້ມັກວິຖີຊີວິດສະໄຕແບບເຮັດສວນເນາະທຸກຄົນເນາະ ມັກການເຮັດສວນຫຼາຍກວ່າ. ແຕ່ວ່າຖາມວ່າອາຊີບແນວອື່ນກະເຮັດບໍ່ ກະເຮັດຄືກັນເນາະທຸກຄົນເນາະ ແຕ່ວ່າຫຼັກໆກະເຮັດສວນນີ້ແຫຼະ ເຮັດສວນ. ມັນກະແລ້ວແຕ່ຄົນເນາະທຸກຄົນເນາະ ບາງຄົນເຂົາກະບໍ່ມັກສະໄຕການຢູ່ໄຮ່ຢູ່ສວນ ຫຼືວ່າການເຮັດຮົ້ວເຮັດສວນຄືແບບເຮົາເນາະ. ແຕ່ກະມັນກະບໍ່ໄດ້ຜິດບໍ່ໄດ້ຖືກດອກທຸກຄົນ ເພາະວ່າແຕ່ລະຄົນກະມີຄວາມມັກ ຄວາມ ແຕ່ລະຄົນກະມີຄວາມມັກຄວາມຮັກຕ່າງກັນເນາະທຸກຄົນເນາະ. ບາງຄົນກະມັກອາຊີບພະນັກງານເນາະ ບາງຄົນກະມັກອາຊີບເຮັດສວນ ບາງຄົນກະມັກເປັນພໍ່ຄ້າຊາວຂາຍເນາະທຸກຄົນເນາະ. ແຕ່ວ່າມັນກະບໍ່ມີອາຊີບໃດຜິດ ຫຼືວ່າອາຊີບໃດຖືກເນາະທຸກຄົນເນາະ ມັນກະແລ້ວແຕ່ຜູ້ມັກ. ມັນກະເປັນວິຖີຊີວິດແບບວ່າລຽບງ່າຍເນາະທຸກຄົນເນາະ ບໍ່ມີຫຍັງຊັບຊ້ອນ. ແຕ່ກະຄືບາງຄົນເຂົາມັກເຮັດເນາະ ເຂົາມັກເຮັດໄຮ່ເຮັດສວນ ເຂົາກະຊິຢູ່ປະຈຳຢູ່ສວນຄືພໍ່ບ້ານກ້ອຍນີ້ແຫຼະເນາະທຸກຄົນເນາະ. ແຕ່ວ່າບາງຄົນເຂົາກະມັກຢູ່ ແຕ່ວ່າບາງຄົນເຂົາເຮັດບໍ່ໄດ້ເນາະ ເນື່ອງຈາກບັນຫາຫຼາຍໆຢ່າງ ຫຼືວ່າເງື່ອນໄຂຂອງແຕ່ລະຄົນເນາະ. ກະຄືບາງຄົນກະສຸຂະພາບເຂົາບໍ່ແຂງແຮງ ເຂົາກະໄປຫາເຮັດວຽກເປັນພໍ່ຄ້າຊາວຂາຍເນາະ ເຮັດວຽກໜັກບໍ່ໄດ້ ເຮັດວຽກຊາວສວນແນວນີ້ບໍ່ໄດ້ເນາະທຸກຄົນເນາະ. ເຂົາເຮັດວຽກໜັກບໍ່ໄດ້ ເຂົາກະໄປຫາເປັນພໍ່ຄ້າຊາວຂາຍ ຫຼືວ່າຂາຍເຄື່ອງຂາຍຂອງເນາະ. ບາງຄົນເຂົາກະໄປຫາເປັນພະນັກງານ ແຕ່ຄືພໍ່ບ້ານກ້ອຍນີ້ກະແຕ່ກີ້ກະເຮັດວຽກຢູ່ຫ້ອງການຄືກັນເນາະ ເປັນພະນັກງານ ເປັນເຊວເນາະທຸກຄົນເນາະ. ແຕ່ວ່າກະໄດ້ຜັນໂຕມາເຮັດຮົ້ວເຮັດສວນເນາະທຸກຄົນເນາະ ເຮັດກະເສດ ເຮັດອາຊີບກະເສດ. ອີກຢ່າງກະຄືເຮົາກະຢາກມາຢູ່ໃກ້ພໍ່ແມ່ແດ່ ຢາກມາດູແລພໍ່ແມ່ແດ່ເນາະ. ຕັ້ງແຕ່ເຮົາຍັງນ້ອຍເນາະ ເຮົາກະບໍ່ຄ່ອຍໄດ້ຢູ່ນຳພໍ່ນຳແມ່ເນາະ ບໍ່ຄ່ອຍໄດ້ຢູ່ນຳພໍ່ນຳແມ່ ກະເລີຍວ່າເຮົາກະຢາກກັບມາເບິ່ງແຍງພໍ່ແມ່ ດູແລພໍ່ແມ່ ສ່ຳເຮົາວ່າເຮົາເຮັດໄດ້ເນາະ. ເພາະວ່າຕອນຍັງນ້ອຍນີ້ເຮົາ ຫຼັງຈາກທີ່ຮຽນຈົບ ປ.5 ເນາະ ຫຼັງຈາກທີ່ຮຽນຈົບ ປ.5 ໄປແລ້ວກະໄດ້ໜີຈາກບ້ານເນາະ ເພື່ອວ່າໄປຮຽນ ໄປຮຽນຢູ່ໃນປາກເຊຫັ້ນແຫຼະທຸກຄົນເນາະ. ໄປຢູ່ໃນຫໍພັກ ຢູ່ລວມກິນລວມນຳເຂົານີ້ແຫຼະ ຢູ່ນຳໝູ່ນຳກອງຫຼາຍຄົນ ແຕ່ເຮົາກະບໍ່ຄ່ອຍໄດ້ຢູ່ນຳພໍ່ນຳແມ່ ກະເລີຍວ່າຫຼັງຈາກທີ່ຮຽນຈົບມາເນາະ ຫຼັງຈາກທີ່ຮຽນຈົບມາກະລອງມາໃຊ້ຊີວິດເປັນພະນັກງານເນາະ ລອງມາໃຊ້ຊີວິດເປັນພະນັກງານ ແລ້ວກະເຮັດວຽກໄດ້ປີໜຶ່ງທຸກຄົນ ໄດ້ປີໜຶ່ງ ແລ້ວກະຕັດສິນໃຈອອກຈາກວຽກເພື່ອມາເຮັດສວນເນາະ. ຊ່ວງມາເຮັດສວນທຳອິດນີ້ກະ ໂອ້ ເຕັມດ້ວຍໄຟເນາະທຸກຄົນເນາະ. ແນວເຮົາກະຄົນມັກເຮັດສວນ ມັກເຮັດກະເສດແຕ່ໃດເນາະທຸກຄົນເນາະ. ເຮົາກະເປັນຄົນທີ່ວ່າມັກເຮັດສວນ ມັກເຮັດກະເສດແຕ່ໃດມາເນາະ ກະເລີຍວ່າເຮົາກະສຶກສາເບິ່ງວ່າເຮົາກະມີເງື່ອນໄຂດີແດ່ ດິນດອນຕອນຫຍ້າຂອງພໍ່ຂອງແມ່ກະມີພໍໄດ້ໃຊ້ພໍໄດ້ຊອຍຢູ່ເນາະ ພໍ່ແມ່ກະບໍ່ໄດ້ຫ້າມ. ເຮົາກະເລີຍວ່າຕັດສິນໃຈເອົາໝາກເງາະລົງປູກເນາະທຸກຄົນເນາະ. ກະຄືທຸກຄົນເຫັນນີ້ເນາະ ຕົ້ນໝາກເງາະທາງຫຼັງນີ້ ໂຕນີ້ກຳລັງຂຽວງາມ. ເອົາໝາກເງາະລົງປູກ ແລ້ວກະບົວລະບັດຮັກສາເນາະ ຊ່ອຍກັນນັ້ນແຫຼະ ມີພໍ່ແມ່ແດ່ ອ້າຍນ້ອງເຮົາແຫຼະ ເຮັດຊ່ອຍກັນເນາະ. ແຕ່ວ່າຫຼັກໆກະເຮົາແຫຼະເປັນຜູ້ລົງມືເຮັດ ເປັນຜູ້ລົງມືເຮັດ ແລ້ວກະສຶກສາຫາຄວາມຮູ້ເນາະ ມາເພື່ອມາພັດທະນາເຮົາເອງ ແລ້ວກະພັດທະນາສວນເຮົານຳເນາະທຸກຄົນເນາະ. ແນວໃດເຮົາພໍຫາວິທີມາໃຊ້ໄດ້ ເຮົາກະຫາວິທີມາໃຊ້ມັນເນາະທຸກຄົນເນາະ. ແຕ່ວ່າເຮົາກະເຮັດໄປຕາມກຳລັງທີ່ເຮົາໄຫວເນາະທຸກຄົນເນາະ. ບາງທີເຮົາ ກະຕືລືລົ້ນໂພດ ແຕ່ວ່າກຳລັງເຮົາບໍ່ພໍເນາະ ແຮງງານເຮົາບໍ່ພໍ ຫຼືວ່າທຶນເຮົາບໍ່ພໍ ມັນກະບໍ່ໄປໃສມາໃສຄືກັນເນາະທຸກຄົນເນາະ. ເຮົາກໍຕ້ອງເຮັດຄຽງຄູ່ກັບການທຶນເຮົາ ເຮົາກໍຕ້ອງເຮັດຄຽງຄູ່ກັບທຶນທີ່ເຮົາມີເນາະທຸກຄົນເນາະ ປັບໃຊ້ເລັກໆນ້ອຍໆເນາະທຸກຄົນເນາະ. ແລະນີ້ກໍຄືໝາກກະໂພດທີ່ວ່າເຮົາໄດ້ເຕັມກະຕ່າເລີຍທຸກຄົນເນາະ ແຕ່ວ່າຍັງບໍ່ທັນໝົດ ດຽວໄປເລາະເບິ່ງອີກ ມາຕື່ມໃສ່ກັນເນາະ. ໝາກພິກກໍມີທຸກຄົນ ໝາກພິກ ແຕ່ວ່າໝາກພິກມັນສຸກ ມັນບໍ່ທັນຫຼາຍປານໃດ ຢູ່ເຮືອນກໍຍັງພໍມີຢູ່ ກໍເລີຍວ່າບໍ່ໄດ້ເກັບ ມັນບໍ່ທັນຫຼາຍເນາະທຸກຄົນເນາະ. ຄັນຫຼາຍກໍຊິເກັບໄປຂາຍຢູ່ຕະຫຼາດຢູ່ ຕະຫຼາດກໍເກັບຂາຍນຳບ້ານໃກ້ໆຄຽງນີ້ແຫຼະເນາະທຸກຄົນເນາະ ເກັບຂາຍນຳໃຫ້ຄົນຢູ່ໃນບ້ານນີ້ແຫຼະ. ແລະນີ້ກໍຄືທັງໝົດທີ່ວ່າເຮົາໄດ້ເນາະທຸກຄົນເນາະ ເຮົາເກັບມື້ນີ້ເນາະ ຈາກການມາເກັບກະໂພດ ຄືນີ້ເລີຍທຸກຄົນ ກະໂພດເນາະ ກະໂພດກະເຄັ່ງໜຶ່ງ ກໍບໍ່ຫຼາຍປານໃດເນາະທຸກຄົນເນາະ ມີແຕ່ກະເຄັ່ງດຽວ ແລ້ວກະມະເຂືອເນາະ ມະເຂືອ ແລ້ວກະໝາກແຂ້ງ ແລ້ວກະມີໝາກເຜັດແດ່ເນາະ ຫາກແຕ່ວ່າເຮົາເກັບບໍ່ຫຼາຍ ໝາກເຜັດມັນຢູ່ລຸ່ມພຸ້ນແຫຼະ. ກະຊິມີປະມານສ່ຳນີ້ເນາະທຸກຄົນເນາະ ຄລິບນີ້ກະຊິຈົບສ່ຳນີ້ເນາະທຸກຄົນ ບາຍບາຍ ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ.